ເອົ້າ ພີ່ນ້ອງເອີຍ ກໍພໍດີວ່າກຳລັງອອກເມືອ ກໍເພິ່ນກໍມາສົ່ງໄມ້ພໍດີຫັ້ນນະ ເພາະວ່າບ່າວແອນນະສັ່ງໄມ້ເກົ້າເສັ້ນເນາະ ພີ່ນ້ອງເນາະ ເພື່ອຈະມາຕໍ່ເຕີມບ້ານໃຫ້ທາງນ້ອງແຕເພິ່ນນີ້ແຫຼະ. ໄມ້ຕໍ່ເຕີມບ້ານນ້ອງແຕມາຮອດອີກແລ້ວ ຕໍ່ເຕີມໄປເລື້ອຍໆ ພີ່ນ້ອງເອີຍ. ກຳລັງເມືອ. ເອົາບິນມານຳຢູ່ບໍ່? ເອົາ ບໍ່ເປັນຫຍັງ ດຽວຊິໂອນໃຫ້ເດີ. ພີ່ນ້ອງເອີຍ ກະ 855,000 ເນາະ ຖ້າວ່າຕີເປັນເງິນບາດກະ 1380 ບາດ. ນີ້ແຫຼະພີ່ນ້ອງເອີຍ ເອົາ ຂອບໃຈ ຂອບໃຈ. 855,000 ຕີເປັນເງິນບາດ 1300 ບາດ ພີ່ນ້ອງເອີຍ ຕີເປັນເງິນກີບເງິນບາດ ຢູ່ໃນນີ້ແຫຼະ ແຕ່ວ່າເພິ່ນບໍ່ໄດ້ເອົາບິນມາ ກັບອີກຢ່າງກະ ບ່າວແອນກະຍັງບໍ່ໄດ້ໄປກົດເງິນມາ. ເອົ້າ ພີ່ນ້ອງເອີຍ ກໍພໍດີວ່າກຳລັງອອກເມືອ ກໍເພິ່ນກໍມາສົ່ງໄມ້ພໍດີຫັ້ນນະ ເພາະວ່າບ່າວແອນນະສັ່ງໄມ້ເກົ້າເສັ້ນເນາະ ພີ່ນ້ອງເນາະ ເພື່ອຈະມາຕໍ່ເຕີມບ້ານໃຫ້ທາງນ້ອງແຕເພິ່ນນີ້ແຫຼະ. ສົມມຸດວ່າຕອນນີ້ທາງ ເອົາລົງນີ້ກໍໄດ້ຫັ້ນນະ ຄິດວ່າຊິບໍ່ໄດ້ມາມື້ນີ້ຫັ້ນນະ. ພໍດີວ່າເພິ່ນມາສົ່ງພໍດີ ພີ່ນ້ອງເອີຍ. ເອົາ ນ້ອງບອຍ ມາພີ້ ນ້ອງແຕ ເພິ່ນມາສົ່ງໄມ້ພໍດີ. ໄມ້ມາໃໝ່ໆເລີຍບໍ່ນີ້? ຊິໄປສົ່ງທາງໃດຕໍ່ນີ້? ສົ່ງໃຫ້ວ່າຢູ່ສົມພັດນີ້ນະ. ເຂົາໄປບ້ານ ເອົາໄປມັດບໍ່ພໍ. ເພິ່ນເອົາໄປເຮັດຫຍັງນະ? ເຂົາເອົາໄປເຮັດແບບອັນເກາະເທຄານເດ້. ໄມ້ຕໍ່ເຕີມບ້ານນ້ອງແຕມາຮອດອີກແລ້ວ ຕໍ່ເຕີມໄປເລື້ອຍໆ ພີ່ນ້ອງເອີຍ. ກຳລັງເມືອ. ເອົາບິນມານຳຢູ່ບໍ່? ເອົາ ບໍ່ເປັນຫຍັງ ດຽວຊິໂອນໃຫ້ເດີ. ພີ່ນ້ອງເອີຍ ກະ 855,000 ເນາະ ຖ້າວ່າຕີເປັນເງິນບາດກະ 1380 ບາດ. ນີ້ແຫຼະພີ່ນ້ອງເອີຍ ເອົາ ຂອບໃຈ ຂອບໃຈ. 855,000 ຕີເປັນເງິນບາດ 1300 ບາດ ພີ່ນ້ອງເອີຍ ຕີເປັນເງິນກີບເງິນບາດ ຢູ່ໃນນີ້ແຫຼະ ແຕ່ວ່າເພິ່ນບໍ່ໄດ້ເອົາບິນມາ ກັບອີກຢ່າງກະ ບ່າວແອນກະຍັງບໍ່ໄດ້ໄປກົດເງິນມາຫັ້ນນະ ພີ່ນ້ອງເອີຍ. ກໍມີແຕ່ວ່າໄມ້ເພິ່ນມາສົ່ງກ່ອນ ກະບໍ່ເປັນຫຍັງ. ເບິ່ງເອົາເດີນ້ອງບອຍເດີ. ຜູ້ພາກັນເຮັດວຽກສວນ ພີ່ນ້ອງເອີຍ ຖືວ່າໄມ້ມາ ຫຼັງຈາກນັ້ນກໍມື້ອື່ນໜ້າຈະເສົາມາ ເສົາແລ້ວກໍປູນ. ມື້ອື່ນເດ້ ບາງທີເພິ່ນມາສົ່ງມື້ອື່ນເພິ່ນວ່າ. ສັ່ງນຳຜູ້ນີ້ນີ້ ບໍ່? ບໍ່ ດຽວເພິ່ນມາສົ່ງເອງດອກ. ນຳຜູ້ໃດກໍຢ່າ ມີແຕ່ວ່າກວດເບິ່ງ ປູນ 10 ສອບ ແລ້ວກະເສົາ ເສົາໜຶ່ງ. ເສົາປູນບໍ່? ແມ່ນ ເສົາປູນ. ນີ້ນະ ນີ້ ໃນນີ້ນະ ສັ່ງໃນນີ້ນີ້ ຮ້ານອຸປະກອນນີ້. ບໍ່ຮູ້ວ່າບ້ານນ້ອຍບ້ານໃຫຍ່ນີ້ນະ ແຕ່ວ່າຮູ້ແຕ່ໃນນີ້ນະ. ຮູ້ແຕ່ວ່າໃນນີ້ເນາະ. ແມ່ນໆ ມາສັ່ງປູນ ສັ່ງປູນ 10 ສອບກັບເສົານັ້ນແຫຼະ. ສັ່ງນຳເອື້ອຍລາວ ຖ້າວ່າເອື້ອຍລາວວ່າງກໍຈະໃຫ້ລາວເຂົ້າໄປສົ່ງເລີຍເນາະ ພີ່ນ້ອງເນາະ. ເອົາ ສະບາຍດີເອື້ອຍ. ສະບາຍດີ. ຫາກໍມາແຕ່ວຽກເນາະ. ແມ່ນ ໄປພັນໄມ້ສຽບໆຢາງ. ລວມທັງໝົດເທົ່າໃດນະ ປູນ 10 ສອບ? 1,250,000 ມີປູນກັບເສົາ 2 ແມັດ 5 ຕົ້ນໜຶ່ງ. ແມ່ນ 1,250,000. ແມ່ນ. ຖ້າວ່າຕີເປັນເງິນບາດນີ້ເທົ່າໃດນີ້? ເກືອບໆຮອດ 2000 ບໍ່ໄດ້ນີ້ເນາະ. ຄັນ 2000 ລະເຫຼືອ. 2000 ລະເຫຼືອ ແຕ່ວ່າເກືອບ 2000. ເກືອບ 2000 ເນາະ. ແມ່ນ ປະມານ 2000 ເຫຼືອຢູ່ໜ້ອຍໜຶ່ງ 1900 ເນາະ. ເອື້ອຍກໍຍັງບໍ່ໄດ້ຄູນເບິ່ງ. ນີ້ແຫຼະພີ່ນ້ອງເອີຍ ກໍພໍດີວ່າຖ້າວ່າເອື້ອຍລາວວ່າງກໍຊິໃຫ້ລາວໄປສົ່ງເລີຍ. ເຊິ່ງມື້ອື່ນເຊົ້າເອີຍສະດວກ. ມື້ກີ້ນີ້ກໍສັ່ງໄມ້ນຳເພິ່ນນະ ຢູ່ຮ້ານນະ ເພິ່ນກໍໄປສົ່ງ ແລ້ວກໍ ນີ້ແຫຼະ ຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງນຳກັນເນາະ ພີ່ນ້ອງເນາະ. ເຮັດວຽກບາງທີເຮົາຕ້ອງລະອຽດ ພີ່ນ້ອງເອີຍ ເພາະວ່າເຮົາຕ້ອງຮັບຜິດຊອບທຸກຢ່າງ. ເອົາ ໂອເຄເອື້ອຍ ຄັນວ່າເຈົ້າເຂົ້າໄປສົ່ງແລ້ວ ເຮົາກະຊິຈ່າຍເງິນຕາມຫຼັງກະໄດ້ຫັ້ນນະ. ໂອນຈ່າຍເອື້ອຍກະໄດ້. ແມ່ນໆ ດຽວ ເດີ ຈັ່ງຊິໄປສົ່ງໃຫ້. ໂອເຄ ໂອເຄ ດຽວວ່າງກະເຂົ້າໄປສົ່ງເລີຍຫັ້ນນະ. ໄດ້ໆ ດຽວເຮົາມາວຽກ ເຮົາກະຊິເຂົ້າມາຈ່າຍເງິນເລີຍກະໄດ້. ກະໄດ້. ເພາະວ່າເຮົາກະແລ້ວວຽກແລ້ວນະ ຊ່ວງມື້ກີ້ນີ້ຖືກຊ່ວງເຮັດໄຮ່ເຮັດນາ. ແມ່ນ ເພິ່ນກະໄປນາ ອັນນີ້ກຳລັງຊິພັນໄມ້ໄປສຽບຢາງບັດນີ້. ເພິ່ນໄປສົ່ງໃຫ້ເຈົ້າແລ້ວຈັ່ງຊິອອກໄປ. ໂອເຄ ຂອບໃຈ ຂອບໃຈ. ມື້ນີ້ບໍ່ມີຄົນຢູ່ ຜູ້ຂັບລົດຫັ້ນນະ. ເອົາ ກັບກ່ອນເດີເດີ. ເອົາ ພີ່ນ້ອງເອີຍ ນີ້ແຫຼະ ບລັອກນຳເພິ່ນກະມີ ພີ່ນ້ອງເອີຍ ເດີຊ່າງເດີ. ປ້າ ມາບັດນີ້ໃສ່ສີຍົວເປັນທີ່ຮຽບຮ້ອຍ. ອໍ ສີສົດງົດງາມແຮງອີ່ຫຼີ ພີ່ນ້ອງເອີຍ. ສີງາມແຮງ. ມື້ນີ້ໄດ້ໃສ່ຂ້າວແລ້ວມື້ນີ້ເນາະ. ຮະ? ໃສ່ຂ້າວບໍ່ມື້ນີ້? ໃສ່ແຕ່ອົກໄກ່ແລ້ວກະຢ່າບໍ່ມື້ນີ້ນະ? ໃສ່ນ້ອຍແທ້. ໂອ້ ສີເຫຼືອງຄັກອີ່ຫຼີ ງາມຄັກອີ່ຫຼີ. ໂອ້ ໄມ້ຕົງກະທາແລ້ວບາດນີ້. ຄັນແລ້ວໄວນີ້ບໍ່ໄດ້ກິນນ້ຳຫວານຂ້ອຍບໍ່? ເອົາ ດຽວໄປເບິ່ງທາງໃນກ່ອນພີ່ນ້ອງເອີຍ. ບ່າວແອນມາທາງນີ້ ເພິ່ນຄືປົບທາງນັ້ນແຫຼະ ຊ່າງກະໄດ້. ໂຕ ເລີ່ມເປັນຮູບເປັນຮ່າງແລ້ວໄດ໋ບາດນີ້. ດຽວຂຶ້ນໄປເບິ່ງເພິ່ນທາສີກ່ອນ. ທາສີງາມອີ່ຫຼີນີ້ ເຫຼືອງອຶ້ມເຕື່ອມຢູ່ ສີໄມ້ພີ່ນ້ອງເອີຍ. ໂອ້ ອໍ ສະແດງວ່າຊິທາໃຫ້ຄົບທຸກບ່ອນອີ່ຫຼີນີ້. ເຫີບຂີ້ກຽມກໍບໍ່ໄດ້ໃຫ້ຢຸດ ເບິ່ງແດ່ພຸ້ນ ທາເບິດເຫີບຂີ້ກຽມກໍໄດ້ພຸ້ນ. ໂທ້ ສະບາຍດີ ຕົ້ມໄຂ່ໃສ່ໝໍ້ ຕົ້ມໝີ່ໄຂ່ໃສ່ໝໍ້. ມີຫຍັງນະ ມາແທ້ນະ ຄວັນກຸບມາໂລດແຕ່ໃສນະ. ເຢັນແລ້ວເດ້ເນາະ. ພໍດີແລ້ວເດ້ ເຂົາກໍມີແລ້ວ. ຄັກເນາະ ມີເລື່ອຍໄຟຟ້ານີ້ກໍຄັກ. ການບັດນີ້ເນາະ. ບໍ່ໄດ້ທຽບບໍ່ຫຼືແທກ ທຽບບໍ່ຫຼືແທກ ແທກກໍຫຼືເປັນຫຍັງ ຊິເປັນຫຍັງ ກໍບໍ່ໄດ້ລື່ນກັນ. ໄມ້ນີ້ກໍໃຫຍ່ຄັກເນາະ. ນັ້ນລະຈະຂຶ້ນໄດ້ ຕົວນີ້ມັນມີຕາລະ ຫັກກຶ້ມໄດ້ຕໍ່ອີກແລ້ວເນາະ. ບໍ່ຕໍ່ດອກ ຢ້ານເຈົ້າເຈັບຫັ້ນເນາະ. ຂ້ອຍບໍ່ໃຫ້ຕໍ່ດອກ. ສວບຊະປູນນະ ໂອ້ຍ ເຮັດບໍ່ຊິນແຕກແລ້ວນະ. ຢູ່ຕັດຍາກບໍ່ບາດນີ້? ໄປຕັດເລີຍ ຕັດ. ນີ້ຄືຢ້ານປາດຂາຕົວເອງ ເພາະປານນັ້ນແຫຼະ. ແມ່ນແຫຼະ. ເອົາ ເບິ່ງເພິ່ນບາກເສົາກ່ອນ ເບິ່ງເພິ່ນບາກເສົາກ່ອນ. ສຽນຕຳມື ອໍ ຍັງມີສຽນເສີຍ. ຂະໜາດລະອຽດໄດ້ເນາະ. ຂະໜາດລະອຽດ ນັ້ນມີສຽນເສີຍ. ໂອ້ ເພິ່ນທາສີ ເພິ່ນທາສີອີກ ພີ່ນ້ອງເອີຍ. ມັນບໍ່ຄ່ອຍຍ້ອຍເນາະ ສີນີ້ເນາະ. ມັນດູດຊຶມໄວເດີ. ດູດຊຶມ ດູດຊຶມກິນເລີຍ ເຫຼືອງຄັກເລີຍ. ມື້ອື່ນນີ້ໄດ້ຫຼາຍເຕີບ ມື້ອື່ນນີ້. ມື້ນີ້ໄດ້ໃຊ້ຂາວເຍອະ ມື້ນີ້ ຂາວໜ້າຂາວຫຼັງໜ້າຊິໄດ້ເນາະ. ໜ້າຈະ ເພາະວ່າມື້ນີ້ຫາກໍໃຊ້ຂາວໜ້າ ໃສ່ສີຍົວໜ້າ ພີ່ນ້ອງເອີຍ ເວົ້າຜິດ ບໍ່ແມ່ນຂາວໜ້າ. ເອີ້ນຫຼາຍແບບແຮງອີ່ຫຼີ. ອັນນີ້ເພິ່ນສີຍົວ ເທິງອັນນີ້ຂຶ້ນແບບວ່າຂາວ ອອກໄປນອກແບບວ່າສີຍົວພາງ ບາດນີ້. ບັດຂ້າງສີຍົວພາງວ່າແປ້ນລົມ ບາດນີ້ ອ້າວ ແລ້ວ ໄລ່ໄປເລື້ອຍໆ. ອັນນີ້ເອີ້ນຕົງ ອັນເອີ້ນຂໍ້ສອງ ອັນດຽວກັນ ແທ້ມັນຢູ່ສ່ຳກັນກັບຕົງ ພີ່ນ້ອງ ແຕ່ວ່າເພິ່ນເອີ້ນຂໍ້ສອງໂຕນະ. ແຕ່ນັ້ນຕົງຂໍ້ສອງໃຊ່ເດ້. ມັນຢູ່ເທິງສຸດ ໄມ້ອົກ ໄມ້ອົກໄກ່ນະແມ່. ຖ້າແດ່ ຖ້າແດ່. ປາໂທ້ ມັນຍັງບໍ່ຮອດນາທີມັນເນາະ. ຮອດນາທີແລ້ວຂ້ອຍລົງແລ້ວໄດ໋ຂ້ອຍນະ. ທາງນ້ຳສ້າງລົດມາໄກເລີຍເນາະ. ແມ່ນ ຈັກເພິ່ນໄປທາງໃດ ໄປວຽກເພິ່ນບໍ່? ລອງໃສ່ສະປອງສະເປລອງເບິ່ງ ມາສີດ ຊອດ ຊອດ ໃສ່ສະປອງສະເປສີດຍຸງຫັ້ນນະ. ຍັງບໍ່ມີຄວາມດັນ ຍັງບໍ່ມີຄວາມດັນເນາະ. ສະເປສີດຍຸງຫັ້ນນະ ໃສ່ສະປອງສະເປສີດຍຸງຫັ້ນ. ມັນຊິບໍ່ຖອກແທ້ບໍ່ໄດ້ນະ ມັນມີຄວາມດັນ ລົມເດ້ ແກັສນະ. ບໍ່ມີແກັສ ມີແຕ່ຊ້ອນເດ້ ເປົ່າແກັສເນາະ. ແກັສເດ້. ຍັງ ຂ້ອຍຮະ ປີໜຶ່ງສອງປີນີ້ແຫຼະ ປີໜຶ່ງສອງປີນີ້ແຫຼະ. ສອງປີນີ້ແຫຼະ. ຂາວກະທາບໍ່ນີ້ນະ? ເໝິດ. ທາຂາວ ທາຢູ່ລຸ່ມພຸ້ນແຫຼະ ມັນຈະງ່າຍເນາະ. ສາມຕຸກນີ້ໄດ້ໂຕນີ້ ເຈົ້າເບິ່ງນີ້ ສາມຕຸກບໍ່ນີ້ນະ? ມັນເປືອງເນາະ ມັນຊຶມງ່າຍນະ ມັນບໍ່ອະເລອະລາດໄປຊື່ໆ. ຄັນອະເລອະລາດໄປນີ້ມັນກະຊິບໍ່ເປືອງຫັ້ນນະ. ຄຳຊິສະແລັກນີ້ບໍ່ເປືອງປານນີ້ເນາະ. ຈັກແຫຼະ ດຽວກັນຫັ້ນແຫຼະ. ບໍ່ສະແລັກມັນນານເບິດເດ້ ມັນບໍ່ໄດ້ເກີດງ່າຍ. ຈ້ະ. ບໍ່ງ່າຍ ບັດນັ້ນຈັບນານແຫ້ງເດ້ໝໍນະ. ແມ່ນ ນານແຫ້ງ. ຊິສະແລັກມັນບໍ່ກືນ ໄມ້ບໍ່ກືນ ພໍໄປລຶກ. ອັນນີ້ຈະຈຸ່ມຫຼາຍມັນກໍກືນຫຼາຍ. ມັນໜຽວເນາະ ອັນນັ້ນເນາະ ມັນເປັນໜັງເນາະ. ອັນນີ້ຈຸ່ມເທົ່າໃດມັນກໍກືນເທົ່ານັ້ນແຫຼະ. ແມ່ນ ອັນນັ້ນມັນເປັນໜັງໄວ້ເດ້ ຄັນເຮົາທາໜາມັນກໍເປັນໜັງໜາໄວ້. ອັນນີ້ທາບ່ອນເກົ່າ ມັນກໍຊຶມຢູ່ບ່ອນເກົ່າໄດ໋ນີ້ນະ. ຄັກແຮງອີ່ຫຼີເຮືອນໜຸ່ມໂອນີ້ ໂອ້ໂຕ ຄັກເນາະ. ໄດ້ຈັງຫວະມັນຄັກເດ້ ມັນໃຫຍ່ ແມ່ນ ຄັກແຮງອີ່ຫຼີ. ມັດ ໄມ້ພັດໄມ້ຮ້ອຍເນາະ ໄມ້ເຂົ້າຫຼ່ຽມເຂົ້າສາກດີ. ມັນກໍຄັກປານຫຍັງແລ້ວອັນນີ້. ແຕ່ເຮືອນໂມເດີນໃຜຕົວນັ້ນ ແຮງຫຼັງໃຫຍ່ອີ່ຫຼີນະ ເສົາໃຫຍ່ແຮງອີ່ຫຼີເຮືອນຫຼັງນະ. ຈັກເສົາໃຜນະ ເຮືອນໃຜຫຼັງນະ ເສົາໃຫຍ່ອີ່ຫຼີນະ. ມີແຕ່ປູດອີກເດ້ນະ ທາງກາງເຮືອນລາວນະ. ໂອ້ຍ 11 ເຄິ່ງ ມັນຄືບໍ່ໃຫຍ່ແທ້ວະ. ແຂງຫັ້ນນະ ອັນນີ້ນະ 11 ເຄິ່ງ ບ່ອນ 12 ກໍມີ. ບໍ່ ບໍ່ຮອດ. ກ່ຽວຂຶ້ນທາງໃດ? ຂຶ້ນທາງນີ້ເລີຍເດ. ນີ້ຍໍເຖິງບໍ່? ເຖິງ ຍໍຕົວຫັ້ນ ຕົວນັ້ນຍໍຂຶ້ນມາພີ້ ຂ້ອຍກໍຊິຍ່ວງເອົາບາດ. ຂຶ້ນບໍ່ໄດ້ດອກ ມັນໜັກເດ້. ລາກຂຶ້ນພຸ້ນກ່ອນ ແລ້ວຊິຕັກຖິ້ມກ່ອນ. ຄັນບໍ່ກາດພີ້ ລາກຂຶ້ນ ກາດຂຶ້ນພຸ້ນ. ບໍ່ແລ້ວ ຕັດຢູ່ລຸ່ມພຸ້ນລະ. ຕັດພີ້ຕັດເທິງໄວ້ ສາຍໄຟຢູ່ເທິງພີ້. ກໍລົງເອົາ. ໂອ້ຍ ລາກຂຶ້ນມາໂລດນະ. ລາກກໍຄືເກົ່າແລ້ວ ລາກໄປລາກມາເນາະ. ໂອ້ຍ ຊິຕັດຢູ່ເທິງພີ້. ຫ້ອຍໄວ້ນີ້ ຕັກປຶກລົງເລີຍ ປຶກ ປຶກລົງ. ໃຄຢູ່ ຢູ່ໃນບ້ານຕົວເອງມັນສະບາຍ ເມື່ອຄ່ຳກໍໄດ້ ມາແຕ່ເຊົ້າ. ເຈົ້າຫັ້ນໃດ? ນີ້ຂ້ອຍເຮັດວັດບ້ານຊົມສະໜຸກ. ດຽວນີ້ບໍ່ໄດ້ໄປແລ້ວ ລຸງກໍເສຍແລ້ວບັດນີ້. ນີ້ຂ້ອຍກໍໄປເຮັດຢູ່ພຸ້ນແຫຼະ ຢູ່ເຮືອນເຂົາ ພວກເປີພວກເປນີ້ແມ່ນໝົດແຫຼະ. ເຮືອນແຄມໄຮ່ນານີ້ເນາະ. ເອົາຕົວນັ້ນຂຶ້ນມາເລີຍນະ. ໄປເຮັດແຕ່ກີ້ນະ ກໍມີລຸງສີ ເຖົ້າຫຳ ເຖົ້າເຕ້ຍ ເຖົ້າສີ ແລ້ວກໍເສຍອອກເມື່ອກີ້ນີ້ເດ້. ໂຕ ໄມ້ຍາວແຮງອີ່ຫຼີນີ້. ໂອ້ ໂອ້ ໂຕ ຍໍບໍ່ຂຶ້ນອັນນີ້ນະ. ໂອ້ ໂອ້ ໃນກຸງບໍ່ນີ້ນະ? ເອົາ ລອງເບິ່ງ ເອົາ ໂພນ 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 ຍາວແຮງອີ່ຫຼີ. ໂອ້ຍ ຊັກໄປທາງໜ້າ. ໜັກ ເຈົ້າບໍ່ແພ້ໄມ້ ເຈົ້າໜັກກວ່າ. ເອົາຂຶ້ນນີ້ໂລດບໍ່? ບໍ່ ໄປຫັ້ນແລ້ວ ໄປລົງຕັດ ເຈົ້າແທກເລີຍ 8 ແມັດ ໄປແທກເລີຍ ເຈົ້າຕັດບໍ່ໄດ້ບໍ່? ບໍ່ໄດ້. ຕັດໂລດ. ໃຫ້ເອົາໄປ ໄປ ລົດຂາດລົງເລີຍ ລົງຢູ່ ແທກ 8 ແມັດ ມັນຕັດໂລດໂຕນີ້. ຢ້ານ ຢ້ານພີ່ຈັງ ຢ້ານສະບັດ. ບັດກະຖິ້ມເວີຍ. ເອົາພໍ ແທກບໍ່ເຖິງໄດ. ເກາະມາ 4 ແມັດ ເກາະໄປ 4 ແມັດ ລາກໄປອີກ. ເຫັນວ່າອອກໄປຢືນຕັດຢູ່ພຸ້ນ. ແປກະຢ່າມັນດອກ ຕັດຖິ້ມບັກຫຼາຍໜຶ່ງ ແປກະໄດ້. ໂອ້ຍ ມືພາກະຢາກຖິ້ມອັນນີ້ ນີ້ມືນີ້ ມືນີ້. ຢູ່ໄດ ຢ່າລົງມາອີກໄດ. ເອົາ ຂຶ້ນມາແລ້ວ. ຂຶ້ນເຮັດຫຍັງ? ຍັງຊິສັດລົງຢູ່. ຮະ? ຍັງຊິສັດລົງຢູ່. ເວົ້າວິສັດລົງໄປຢູ່ນີ້ບໍ່ນີ້? ສັດລົງພຽງ ຄືສັດຂຶ້ນກາງນີ້ເລີຍແຫຼະ. ໂອ້ຍ ເອົາຂຶ້ນແລ້ວຊິເອົາລົງຢູ່ຕາມຕາລາງນະ ເຮັດແນວນັ້ນ. ຢ່າວ່າເນາະ. 4 ແມັດ ແລ້ວກໍໄປພຸ້ນບາດນີ້. ດຶງໄປແທກ 4 ແມັດ ແລ້ວກໍດຶງໄປ ກໍຕັດຊົນເລີຍ. ກິນຊະ ມັນງ່າຍຫຼາຍ. ໂອ້ຍ ບໍ່ເປັນເລີຍ ບໍ່ມີຫົວກະໄດເລີຍ. ເມື່ອຍ ເມື່ອຍຄືກັນເດ້. ຕ້ອງເຮັດຄັນໄດເນາະ. ໂອ້ຍ ເມື່ອຍຄືກັນເດ້. ແລ້ວເຮີ້ຍ ລົດເຮົາໄປຊິໂນ ລົດເຮົາເປັນຫຍັງ ເຮົາກໍແວ່ເຮືອນ ເຮືອນບ່າວແອນ. ພຸ້ນແຫຼະ ຢູ່ຂ້າງໃນບໍ່ ເຮົາກໍວ່າ. ຮະ? ຂ້າງໃນພຸ້ນແລ້ວ ຂ້າກໍວ່າ. ບໍ່ໄດ້ຢືມກະແຈຫັ້ນເນາະ. ຮະ? ບໍ່ໄດ້ຢືມກະແຈຫັ້ນ. ໄປ ໄປ. ບໍ່ໄດ້ຢືມກະແຈຫັ້ນເລີຍ. ເອົາ ປະມານນີ້ແຫຼະ ເມືອກ່ອນເດີຊ່າງເດີ. ເມືອກ່ອນບາດນີ້ ເມືອກ່ອນພີ່ນ້ອງເອີຍ ຄ່ຳເດ້. ໄດ້ຍິນວ່າກັບກ່ອນເລີຍ ບ້ານນີ້ກໍໄປວັບ ໄປວັບ. ເອົາ ພີ່ນ້ອງ ປະມານນີ້ແຫຼະ ກັບກ່ອນບາດນີ້ ກັບພ້ອມກັນນີ້ແຫຼະນີ້. ຂ້ອຍຍັງບໍ່ໄດ້ເບິ່ງໂທລະສັບ. ຍັງໂຫຼດຍົນຢູ່ນີ້. ແຈ້ງໄປໄດ້ໄໝ? ຍັງບໍ່ທັນເບິ່ງໂທລະສັບ. ນີ້ແຫຼະພີ່ນ້ອງເອີຍ ໂອ້ ຖືວ່າເລີ່ມເປັນຮູບເປັນຮ່າງເປັນທີ່ຮຽບຮ້ອຍ.